ສຳບາຍດີພີ່ນ້ອງ ສຳບາຍດີ FC ທຸກຄົນທຸກທ່ານ ພໍ້ກັນຍາມຄ່ຳຄືນ ມາງານສົບພີ່ນ້ອງ ແຈ້ງຂ່າວເສົ້າສະຫຼົດໃຈ ແມ່ເຖົ້າຢູ່ເສຍຊີວິດແລ້ວເນາະ ເສຍຊີວິດຕອນ 4 ໂມງ ມື້ນີ້ລະພີ່ນ້ອງ 4 ໂມງແລງ ລູກຂອງຜູ້ກ່ຽວເອງ ອາຍຸ 80 ປາຍບໍ່? 80 ແລ້ວນະ ຄົນລົບພຸ້ນນະ. ຮະ? 80 ເຕັມໆ ແລ້ວນະ. ລາວນະ 1946. ວັນທີ 14 ເດືອນ 3 2026. ບໍ່ ລາວເກີດ 1946. ກະມີການມາງານ 80 ປີ ມາງານເຮືອນດີນີ້ ພໍ່ໃຫຍ່ບ້ານຄືເກົ່າ. 80 ໂລດ ເລກ 80 80 ປີເຕັມໆ ໂລດ. 80 ປີ 2026. ມາເບິ່ງແຍງລູກບ້ານ ກາງເວັນກໍພາລູກບ້ານສ້າງສາ ມີມາການຄົບງັນເນາະ ເຮືອນດີ ຖ້າບໍ່ມີເອື້ອຍນ້ອງໝູ່ຄູ່ມາແນວນີ້ກໍຊິເຢັນແຫຼະໃນເຮືອນກໍໄດ້ ເພາະວ່າບໍ່ມີ ຄັນບໍ່ມີເອື້ອຍນ້ອງມາ. ເຮືອນໃກ້ ທາງຫຼັງເຮືອນເຮົານີ້ພີ່ນ້ອງນີ້ ເຮືອນເຮົາ ແລ້ວກໍເຮືອນເຂົາບ່າວບອຍນີ້ ເຮືອນລາວຢູ່ໃນຂ້າງໆນີ້. ສະແດງຄວາມເສຍໃຈນຳຄອບຄົວຂອງເພິ່ນເນາະ ຄືແມ່ໃຫຍ່ໂຍດ ຜູ້ທີ່ເປັນແມ່ທີ່ຮັກຂອງລູກໆຫຼານໆ ທີ່ເສຍຊີວິດລົງ ໄປຈາກລູກຫຼານໄປຢ່າງສະຫງົບນະ. ມີໄພ້ໄຮໂລພີ່ນ້ອງເອີຍ ຫຼິ້ນຫ້າຫຼິ້ນ 10 ເນາະ ບໍ່ໄດ້ຫຼິ້ນຫຼາຍ ຫຼິ້ນພໍມ່ວນ ເປັນເພື່ອນກັນ ຊ່ຳໆແຈ້ງ. ອາຍຸລາວ 80 ປີພີ່ນ້ອງເອີຍ ແມ່ເຖົ້າຜູ້ເສຍຊີວິດ. ເວີຍ ມື້ນີ້ຊິຖາມ ເວີຍ ມື້ນີ້ຊິຖາມ ແຕ່ງກັນວ່າໄປມູນແມ່ຄູນນະ ມື້ອື່ນ ບອກເຂົາເຈົ້າ ເຮົາກໍແຕ່ງກັນ ໃສ່ບາດບໍ່? ຈານຈ່ອຍລາວກໍຢູ່ນະ ເຫຼືອບໍ່ ມັນອອກຫ່າງ ຈານຈ່ອຍລາວຢູ່ ເຮົາໄປລະມາ ຈານຈ່ອຍ ແລ້ວກໍມາ ເສື້ອເມຍ ເສື້ອເມຍ ລອດເສື້ອເມຍ ກັນເມືອມື້ແລງບໍ່ໄດ້ເຊີງໃດ. ມື້ອື່ນມີໃສ່ບາດບໍ່ມື້ອື່ນ? ມື້ອື່ນ ເມືອມື້ແລງບໍ່ໄດ້ເຊີງເຂົາ ໂອ້ ເຈົ້າບໍ່ເຊື່ອກໍຕ້ອງ ບາດໜ້າ ອ້າວ ຂົ້ວຍັງເນາະ ກຸ້ມເຂົ້າມາທາງໃນ ຫັນໃຈກໍບໍ່ໄດ້ແລ້ວແບບນີ້. ໃຄແຕ່ເຮືອນສູງເນາະ ວິດເບິດເລີຍ. ລາວກໍໂຊມາລະຫຼາຍເດືອນເຕີບພີ່ນ້ອງເອີຍ. ກຳລັງເຂົ້າເມືອເຮືອນດີພີ່ນ້ອງ ຫຼືວ່າເມືອເກັບເງິນປະກັນໄພເນາະ ຢູ່ບ້ານເຮົາຫັ້ນແຫຼະ ເຮືອນແມ່ໃຫຍ່ໂຍດ ເສຍຊີວິດແຕ່ວານ. ວຽກງານເຮົາກໍຄືເກົ່າ ໜ່ວຍປະກັນໄພກໍເມືອເກັບເງິນປະກັນໄພບ້ານພີ່ນ້ອງ ຄວາມຊ່ວຍເຫຼືອເບື້ອງຕົ້ນ. ແຕ່ນາເມືອບ້ານກໍໄກເຕີບພີ່ນ້ອງ. ເມືອເຮັດວຽກຫຍັງຊ່ອຍກັນແຕ່ເຊົ້າພີ່ນ້ອງ ບ້ານໜຶ່ງເມືອງດຽວເນາະ ບ້ານເຮົາບໍ່ຊ່ອຍ ໃຜຊິຊ່ອຍເນາະ. ເຈັບເປັນອິນອຸ່ນກໍຊ່ອຍກັນເບິ່ງ ໜັກກໍຊ່ອຍກັນຫາມ ຫຍາບກໍຊ່ອຍກັນດຶງ ເພິ່ນວ່າ. ຊ່ອຍວຽກ ຊ່ວຍວຽກຢູ່ງານເຮືອນດີ ບ້ານເຮົາເອີ້ນເຮືອນດີ. ແຕ່ວ່າງານສົບນັ້ນແຫຼະ ມື້ຄືນນີ້ກໍເມືອງານສົບ ເມືອເປັນເພື່ອນ ຢູ່ເຮືອນດີເຮືອນສົບ ຄົນຫຼາຍເຕີບຢູ່. ຂີ່ລົດຈັກມາພີ່ນ້ອງ. ມາຢູ່ໃນໜ້າວັດ ເຫັນເຮືອນເຮົາ ແລ້ວກໍມາແວ່ລ້ຽວຂົວມານີ້ພີ່ນ້ອງ ຂົວເຂົ້າມາ. ເດ້ນີ້ ເຮືອນເຮົາກັບເຮືອນບ່າວບອຍ. ມາຮອດເຮືອນດີແລ້ວພີ່ນ້ອງ ມາຮອດງານສົບ. ຍາພໍ່ຍັງບໍ່ທັນໄດ້ເມືອ ເພາະເຂົາເຈົ້າໃສ່ບາດ ໃສ່ບາດແລ້ວແລ້ວພີ່ນ້ອງ ກໍຍັງແຕ່ສັນປະທານອາຫານ. ສຳບາຍດີພີ່ນ້ອງ ສຳບາຍດີ. ເອົາມາເກັບເງິນປະກັນໄພ ແມ່ເຖົ້າໂຢດເສຍຊີວິດ ອາຍຸ 80 ປີພີ່ນ້ອງ. ກຳລັງເທດ ກຳລັງສູດ ສູດໃຫ້ບຸນບໍ ສູດກຸສະລາພີ່ນ້ອງ. ໃນເຮືອນເຮົາກໍໄດ້. ນີ້ເຮືອນເຮົາມາ ນີ້ກໍເຮືອນສາວແພງທາງດ້ານ ນີ້ກໍເຮືອນບ່າວໂມ. ອັນນີ້ແມ່ໃຫຍ່ ນ້ອງແມ່ໃຫຍ່ບ່າວໂມລະ. ເຮົາກໍຊິມາແຕ່ເຊົ້າແດ່ ເພາະວ່າຈັ່ງເຂົາເຈົ້າມາເກັບ ມາເສຍປະກັນໄພເດ້ພີ່ນ້ອງ. ໜ່ວຍງານນັ້ນຊິມາແຕ່ເຊົ້າແດ່ເນາະ ເພື່ອມາລໍຜູ້ມາເສຍເງິນປະກັນໄພ. ເງິນໂຕນີ້ກໍມາຊ່ອຍ ກໍໄດ້ຫຼາຍເຕີບຢູ່ ຖືວ່າໄດ້ 10 ລ້ານນີ້ກໍ 15,000 ເນາະ 15,000 ກໍຖືວ່າໄດ້ຄ່າໂຮງສົບ ໂລງສົບຢູ່ ກໍໄຄກວ່າບໍ່ໄດ້ຊ່ອຍກັນເນາະ. ເງິນໂຕນີ້ໄຄກວ່າບໍ່ຕັ້ງຂຶ້ນມາພີ່ນ້ອງ. ຫົວໜຶ່ງ 10 ພັນ ຖ້າຄອບຄົວເຮົານີ້ມີຫ້າຄົນກໍ 50 ຄັນມີ 10 ຄົນກໍ 100,000 ນະ 100,000 ກີບພີ່ນ້ອງ 50,000 ກີບບ້ານເຮົາ 10 ພັນກໍປະມານຈັກບາດວະ 10 ບາດນີ້ມັນຢູ່ 6,000 ເນາະ 15 ບາດ 10 ພັນ ຫົວລະ 15 ບາດ. ແຕ່ກ່ອນນະຫົວ 5 ບາດ ເອົາມາຂຶ້ນຫວ່າງປີ 2024 ມາຂຶ້ນຫົວ 10 ພັນ ກໍເງິນໂຕນີ້ກໍມາ ຖືວ່າຊ່ວຍເຫຼືອເບື້ອງຕົ້ນເນາະ ໃນຄອບຄົວຜູ້ເສຍຊີວິດ ກະແບ່ງເບົາພາລະໄປຫຼາຍເຕີບຢູ່. ຍັງຢູ່ ແຕ່ມື້ຄືນນີ້ ເກັບພາບໄວ້ພຽງສ່ຳນີ້ພີ່ນ້ອງ ພໍ້ກັນຄລິບໜ້າ. ຂອບຄຸນທຸກກຳລັງໃຈເດີ ທີ່ເຂົ້າມາເບິ່ງມາຊົມ. ສະບາຍດີ.